ນົມງົວແດງກໍມີເນາະ ສິນຄ້າໄທ. ເອົາໜຶ່ງເນາະ ຖື. ສະບາຍດີ ສະບາຍດີ ສະຫວັດດີຈ້າ ພີ່ໆ FC ທຸກຄົນທຸກທ່ານເດີຈ້າ ບໍ່ວ່າຈະເປັນທາງຝັ່ງລາວ ຝັ່ງໄທ ຫຼືວ່າທາງຕ່າງປະເທດຈ້າ. ມື້ນີ້ກໍມາພໍ້ກັບນ້ອງແພວາ ທຸກຄົນທຸກທ່ານຈ້າ. ນ້ອງແພວາຊິພາໄປເບິ່ງເນາະ ຂອງກິນຂອງໃຊ້ເນາະ ຢູ່ຕ່າງຈັງຫວັດ ຫຼືວ່າຢູ່ແຖວຊົນນະບົດ ຢູ່ແຖວນອກເມືອງນະທຸກຄົນ ວ່າເພິ່ນນະຂາຍຂອງແບບ ໂຫ ກັນດານເລີຍນະ ວ່າເພິ່ນນິຍົມອາຫານການກິນຂອງໄທຂະໜາດໃດນະທຸກຄົນ. ຫຼາຍໆຄົນກໍຈະເວົ້າກັນວ່າ ໂອ້ໂຫ ເປັນຫຍັງມັນຄືແພງແທ້ແພງວ່ານະ ຄືໄດ້ຍິນຕະຫຼອດເລີຍ ບໍ່ວ່າຈະໄປຢູ່ມຸມໃດນະຄະ ຫຼືວ່າສະຖານທີ່ໃດເນາະ. ຄືຢ່າງເຊັ່ນນ້ອງແພວາໄດ້ເວົ້າໄປເນາະ ເຮົາກໍຕ້ອງອາໄສຫາກິນຕາມທຳມະຊາດ ພີ່ນ້ອງຄະ. ນີ້ເນາະ ລ່າສຸດກະໄປເກັບຂອງເນາະ ຈາກທຳມະຊາດມາ ດຽວຊິໃຫ້ພີ່ນ້ອງ FC ເບິ່ງເນາະ. ຫຼານຊິບໍ່ຢາກນຳບໍ່ລະ? ຈັ່ງອັນນີ້ກໍໄດ້. ຫາເບິ່ງກັນເດີ ເຫັນບໍ່? ເອົ້າ ແມ່ນບໍ່ນີ້? ໂອ້ ຂອງຂາຍຫຼາຍເດີທຸກຄົນເອີຍ ແຕ່ວ່າມັນກະເສຍນີ້ຢູ່. ອໍ ນີ້ເດ້ ເບືອນນີ້ມີບໍ່ເດ້? ຢາສະຫົວ ອັນຂວດນ້ອຍມີບໍ່ນໍ? ມີແຕ່ຜູ້ຊາຍ ຂວດໃຫຍ່. ໂອ້ ອັນນີ້ເດັກຢູ່ ເບີ 6 ເບີ 8. ແຕ່ວ່າບໍ່ຕ້ອງກິນອັນ ຈະຊິເອົາໄຂ່ບໍ່? ຈະຖາມ ໃຊ່ ຊິເອົາໄຂ່ບໍ່? ໂອ້ ໄປຖາມຊື່ໆ ວ່າຊື້ຢູ່ຫັ້ນກັບ ສ່ຳກັນ. ໂອ້ ຂອງກິນຫຼາຍອີ່ຫຼີ ແຕ່ວ່າແພງ. ເອົາໝາກແຕງຖົງໜຶ່ງບໍ່? ຖາມເບິ່ງຖົງເທົ່າໃດ? ພຸ້ນເດ້ ຕົວນັ້ນເດ້ງາມ ໄປເບິ່ງ ເບິ່ງແຫຼະ. ມີແຕ່ນີ້ແຫຼະໜ່ວຍນ້ອຍ ໜ່ວຍນັ້ນມັນກໍໜ່ວຍໃຫຍ່. ໄປເລືອກເອົາເປັນໜ່ວຍບໍ່? ເອົາບໍ່? ເລືອກເອົາໂລດນະ. ຖົງເທົ່າໃດ? ເຂົາຂາຍຖົງລະ 20. ເອົາບໍ່? ໄປເບິ່ງ ແຕງຖົງລະ 40 ບາດ ໜ້ອຍດຽວໜຶ່ງ ແພງຂະໜາດເລີຍ. ຂອງກິນຫຼາຍແຕ່ວ່າແພງ. ໂອ້ຍ ໂອ້ຍ ລູກກະໂອ້ຍ ໝາກໜ່ວຍໃຫຍ່ນີ້ບໍ່ແມ່ນເພິ່ນຂາຍເປັນໂລບໍ່? ສາມໜ່ວຍ 50 ບໍ່ນີ້? ມັນຈະເປັນຫຍັງເດີ ແມ່ປູສີເອີຍ. ປ້າ ສາມໜ່ວຍ 100 ໝາກແຕງ ແຕງສາມໜ່ວຍ 100 ເກືອບ 100 ບາດ. ປ້າ ທີ່ໂທ້ ຊາຕາມຕີນຕາມ ແພງຄັກແພງແນ່. ກະໂຕລູກກັບ ຢາປົວປະສາດຫຼວງ ພວກໂລກປາກໜອງ ຢາປົວຄໍໜຽງ ຄໍໜຽງໃຫຍ່ ພໍແກ່ເລືອດ. ກ້ວຍທອດ ຂະໜົມຂອງທອດ ຂອງຫວານເຮີ້ຍ ຂອງຫວານ ເລີ່ມຂາຍຫຼາຍແລ້ວເນາະ. ໄອ້ກີດນັ້ນ ແລ້ວແຕ່ຊອຍເຮົາໄປເບິ່ງ ເບິ່ງຫັ້ນວ່າມັນເທົ່າໃດ ຖາມເພິ່ນເບິ່ງ ຊື້ໄປໄວ້. ສ່ຳກັນເລີຍກັບຢູ່ໂຄງ ເບິ່ງ ເບິ່ງ ເບິ່ງບໍ່? ຮະ? ຊິເອົາບໍ່? ເອົາໄປໄວ້ອັນໜຶ່ງ ເບິ່ງເນາະ ເອົາໄປກິນອັນເດີ ແຫຼະເບິ່ງ. ອັນນີ້ແຫຼະພີ່ນ້ອງເອີຍ ຂອງກິນບ້ານປ່າເນາະ ຢູ່ໃນເຮືອນເນາະ. ອັນນີ້ກໍຄືຢູ່ໃນສວນຂອງຕົວເອງ ກໍຍັງໂຊກດີ ປີນີ້ມີໝາກມ່ວງດົກເນາະ ມີໝາກມ່ວງ ແລ້ວກໍມີອັນນີ້ ອີ່ຫຍັງເກາະ ໝາກໝີ່ ຫຼືວ່າຂະໜົນພີ່ນ້ອງ. ອັນນີ້ເປັນໝາກໝີ່ ໝາກໝີ່ຫຍັງເຂົານະ ໝາກໝີ່ນ້ຳເຜິ້ງເນາະ ເປັນໝາກໝີ່ນ້ຳເຜິ້ງສຸກຄາກົກເລີຍພີ່ນະ ສຸກຄາກົກເບິດຄູ່ໜ່ວຍເລີຍແໝ ລືມເອົາລົງມາ ລືມພາກັນໄປເບິ່ງເນາະ. ແລ້ວກໍຈະມີໜໍ່ໄມ້ ໄປຫາເອົາໃນກໍເອງ ນີ້ແຫຼະ ໜໍ່ໄມ້ ມີໜໍ່ດິນແດ່ ບໍ່ໜໍ່ດິນນຳ ຕາມມີຕາມກິນພີ່ນ້ອງເອີຍ ພີ່ ນີ້ລະ ນີ້ເລີຍຈ້ະ ຢູ່ໄປຈັ່ງຊີ້ແຫຼະເນາະ ອາໄສແຕ່ຊື້ບໍ່ໄຫວ ເພາະວ່າແພງໂພດ ແພງແທ້ແພງວ່າ ໄປຫາທາງໃຜກໍຈົ່ມ ແຕ່ວ່າອາຫານການກິນແພງ ໄປຢູ່ໃສກໍໄດ້ ຊື້ຂອງຊື້ແຕ່ລະຢ່າງນີ້ ໂອ້ຍ ສຸດຍອດເນາະ ສຸດຍອດແທ້ ສຸດຍອດວ່າ ຍັງດີທີ່ຍັງມີອັນນີ້ໃຫ້ກິນ ມັນກໍບໍ່ໄດ້ມີຕະຫຼອດ ມີເປັນລະດູການ. ອໍ ຈ້າ ພີ່ໆ FC ຈ້າ ນ້ອງແພວາກໍໄດ້ໃຫ້ເບິ່ງກັນເປັນທີ່ລຽບຮ້ອຍເນາະ ຕອນນີ້ກະໃຫ້ເບິ່ງ ແລ້ວກະພໍດີບໍ່ທັນໄດ້ຈົບຄລິບສ່ຳນະທຸກຄົນຄ່ະ ກໍຕ້ອງອອກມາຢູ່ໄຮ່ຢູ່ນາຄືເກົ່າເນາະ ມາຫາຂ້ຽນງົວຂ້ຽນຄວາຍເນາະຈ້າ ແຕ່ກໍເລີຍ ນີ້ເລີຍຈ້າ ພາບດ້ານຫຼັງກໍຈະເປັນພາບບັນຍາກາດຈ້າ ພີ່ນ້ອງຄ່ະ ຢູ່ໄຮ່ຢູ່ນາຄືເກົ່າບາດນີ້ເນາະ ອອກມາຢູ່ໄຮ່ຢູ່ນາ ລົດໄຖນາ ພາກັນເລີ່ມລົງໄຮ່ລົງນາແຫຼະ. ເວົ້າເລື່ອງການລົງໄຮ່ລົງນາເນາະ ເລື່ອງການກະເສດ ນ້ອງແພວານີ້ບອກໄດ້ເລີຍວ່າ ເລື່ອງການກະເສດນີ້ຢູ່ທາງຝັ່ງໄທນີ້ເປັນອັນດັບໜຶ່ງເນາະ ບໍ່ວ່າຈະເປັນອີ່ຫຍັງກໍແລ້ວແຕ່ນະທຸກຄົນ ຕ້ອງຍອມຮັບເລີຍວ່າທາງຝັ່ງໄທນີ້ຄືສຸດຍອດຈິງໆເນາະ. ອັນນັ້ນລະກໍຄືນ້ອງແພວາກໍໄດ້ໄປຖ່າຍໃຫ້ເບິ່ງເນາະວ່າ ຢູ່ແຖວແບບແຖວເຂດນອກຫັ້ນນະພີ່ນ້ອງຄ່ະ ເພິ່ນຈະຂາຍຂອງແຕ່ເປັນສິນຄ້າໄທເນາະ ຫຼາຍມາກທີ່ສຸດ ແລະກະຄົນທາງນັ້ນກະຊິມັກຊື້ ເພາະວ່າໜຶ່ງຄືເພິ່ນມອງວ່າມັນດີເນາະ ແລ້ວກະເປັນສິນຄ້າທີ່ຄຸ້ນເຄີຍ ເຄີຍແນວໃດ ຄືເຮົາເຄີຍໄດ້ໃຊ້ ເຮົາເຄີຍໃຊ້ແລ້ວມັນດີ ກະຍົກຕົວຢ່າງກະຄືນ້ອງແພວາເອງເນາະ ກະຮູ້ສຶກວ່າເຮົາໄດ້ໃຊ້ແລ້ວມັນດີເນາະ ກະເລີຍແບບເປັນແນວຄຸ້ນເຄີຍ ກະເລີຍຕ້ອງໃຊ້ອີກເນາະ. ອັນນີ້ກະຄືຫຼານຊາຍ ໄປໃສເດ? ເອົາຮັງມິ້ມ ປ້າ ພາກັນໄປເອົາຮັງມິ້ມອີກແລ້ວ ຊິໄດ້ກິນຮັງມິ້ມອີກແລ້ວບັດນີ້. ຢູ່ໄຮ່ຢູ່ນາພີ່ນ້ອງ ກະພໍ້ແຕ່ຂອງທຳມະຊາດ. ນະໂມ ໂອ້ ນະໂມກະໄປແລ້ວບັດນີ້ ພາກັນໄປເອົາຮັງມິ້ມພີ່ນ້ອງ ຊິໄດ້ກິນຮັງມິ້ມແລ້ວແຫຼະບາດນີ້. ແພວາກະຢາກໄປນຳເຂົາຢູ່ ແຕ່ວ່າບໍ່ໄຫວ ມັນແດດແຮງ ແດດຄັກຂະໜາດເລີຍ. ຢູ່ນີ້ຫັ້ນແດດແຮງ ຮ້ອນຄັກ ແຕ່ວ່າຝົນບໍ່ຕົກເນາະ ຝົນບໍ່ຕົກເລີຍ ແດດແບບ ໂອ້ໂຫ ຮ້ອນອົບອ້າວມາກໆເລີຍທຸກຄົນ. ຖ້າຖາມວ່າບ່ອນອື່ນນະ ອາດຈະໄດ້ກິນເຫັດປວກເນາະ ເຫັດປວກເຫັດເຜາະ ແຕ່ທາງບ່ອນນ້ອງແພວານີ້ໄດ້ກິນແຕ່ເຫັດເຜາະເນາະ ໄດ້ກິນແກງເຫັດເຜາະເທື່ອໜຶ່ງ. ແມ່ເພິ່ນກະພາຫາຢູ່ແຖວນີ້ແຫຼະ ແຖວໄຮ່ແຖວນາໃກ້ໆນີ້ແຫຼະພີ່ນ້ອງເອີຍ ແຕ່ວ່າເຫັດປວກຍັງບໍ່ທັນໄດ້ອອກເນາະເຈົ້າເນາະ. ນີ້ລະກະຢູ່ກັນໄປຕາມທຳມະຊາດເນາະ ຊ່ວງນີ້ກະຍັງແບບມີຜົນລະໝາກຫຼາກໄມ້ຂອງທີ່ຕົວເອງປູກໄດ້ໃຫ້ໄດ້ກິນໄປແດ່ເນາະ ແຕ່ວ່າຢ່າງອື່ນນະ ຢ່າງເຊັ່ນທີ່ແບບວ່າເປັນຂອງໃຊ້ພວກແນວປຸງຫຼອກປຸງລົດນະ ຜົງຊູຫຼອກຊູລົດນະທຸກຄົນ ຄືທຸກຢ່າງຂຶ້ນລາຄາເບິດ ແມ້ແຕ່ນ້ຳຢາລ້າງຈານເນາະ. ມື້ວານນີ້ຫັ້ນໄດ້ຍິນແມ່ເພິ່ນຈົ່ມວ່າ ແຕ່ກ່ອນນະລາຄາປະມານ 30 ກວ່າບາດ ເພິ່ນວ່າ ປັດຈຸບັນນີ້ຂຶ້ນໄປແລ້ວປະມານ 60 ກວ່າບາດ ຄືຖ້າຄິດເປັນເງິນກີບກະແຕ່ກ່ອນນະປະມານ 18,000 ກີບເນາະ ປັດຈຸບັນນີ້ຄື 35,000 ກີບພີ່ນ້ອງ ກະຄືຂຶ້ນຫຼາຍ ຂຶ້ນຫຼາຍແຮງເນາະ ຂຶ້ນແບບ ມັນຂຶ້ນປີຕໍ່ປີເລີຍ ແຕ່ວ່າໃນຄວາມເປັນຈິງອະ ຄືປະລິມານບໍ່ໄດ້ເພີ່ມເນາະ ແຕ່ວ່າລາຄາເພີ່ມ ຊຶ່ງຮູ້ຢູ່ແລ້ວວ່າລາຍໄດ້ເນີ້ຍ ເຮົາຫາບໍ່ໄດ້ເນາະທຸກຄົນ. ເວລາທີ່ຈະທຳໄຮ່ທຳນາ ເລື່ອງການທຳໄຮ່ທຳນານີ້ຄືເຮົາຕ້ອງໃຊ້ງົບປະມານຫຼາຍ ຢ່າງເຊັ່ນນະທຸກຄົນ ຍັງໄມ່ໄດ້ທຳນາເລີຍນະ ແຕ່ອຸປະກອນໃນການທີ່ຈະລົງໄຮ່ລົງນາ ຍົກຕົວຢ່າງຄື ອາໄຫຼ່ລົດນູ່ນນີ້ນັ້ນມັນພັງ ເນື່ອງຈາກວ່າຖະໜົນຫົນທາງເນາະ ພີ່ນ້ອງຂາ ມັນໄປຍາກມາຍາກເນາະ ກະຢ່າງທີ່ທຸກຄົນເຫັນນັ້ນແຫຼະ. ແພວາກະບໍ່ຢາກເວົ້າຫຼາຍທຸກຄົນຂາ ຈັກໜ່ອຍກະຈະມີດຣາມາເຂົ້າມາຫານ້ອງແພວາອີກ ແພວາກະຍັງບໍ່ຢາກຈະມີ ຍັງບໍ່ຢາກຈະ ນັ້ນແຫຼະທຸກຄົນ ຄື ເຮີ້ຍ ເນາະ ພີ່ໆ FC ຄົງຈະເຂົ້າໃຈນ້ອງແພວານະເນາະ ກະຄອມເມັນພູດຄຸຍທັກທາຍກັນໄດ້ເນາະຈ້າເນາະ. ໂອ ອເຄເດີຈ້າ ຄລິບນີ້ພີນີ້ນະຈ້າ ນ້ອງແພວາກໍຕ້ອງຂໍຈົບແຄ່ພຽງເທົ່ານີ້ເດີ ຜິດພາດປະການໃດກໍຕ້ອງຂໍໂທດຂໍອະໄພເດີຈ້າ ບໍ່ວ່າຈະເປັນ FC ທັງຝັ່ງໄທ ຝັ່ງລາວ ຫຼືວ່າທາງຕ່າງປະເທດເດີຈ້າ ຊອບຄລິບນີ້ກໍຝາກກົດໄລ ກົດແຊ ກົດຕິດຕາມ ກົດ Subscribe ເພື່ອເປັນກຳລັງແຮງໃຈໃຫ້ນ້ອງແພວານຳເດີ ສະຫວັດດີ.